ບັດທີນີ້ຂ້າມບັກ ອ້າຍເພິ່ນກໍຊິຂ້າມໄປຝັ່ງພຸ້ນຄືກັນ ບ້ານເພິ່ນ ເພິ່ນມາແຕ່ຊື່ສັດນີ້. ຂ້າມບັກອີກເທື່ອທຸກຄົນ ຕອນນີ້ສາລີຢູ່ທີ່ໝູ່ບ້ານນາຫົວນ້ຳນະ ກຳລັງຈະຂ້າມໄປຝັ່ງພຸ້ນ ຊົມວິຖີຊີວິດອີກໜຶ່ງຄລິບ. ເຮືອນ້ອຍນະ ເຮືອລຳນີ້ ນີ້ ໂອ້ ນີ້ ຂຶ້ນໄປແລ້ວກໍຮອດໝູ່ບ້ານ ນີ້ ຮອດໝູ່ບ້ານແລ້ວບາດນີ້ ບ້ານນາຫົວນ້ຳ ອີກຄລິບໜຶ່ງ. ວິຖີຊາວບ້ານໃນຈຸດບ້ານນາຫົວນ້ຳນີ້ແຫຼະ. ເຮືອນີ້ກະສັນຈອນເສັ້ນທາງ ໂດຍເສັ້ນທາງລົດຈັກນີ້ແຫຼະ. ຊາວບ້ານແກ່ເຄື່ອງຂອງນີ້ ເຄື່ອງໃຊ້ເດ້ ຄືເຮືອລຳນີ້ກະຈະເປັນເພິ່ນແກ່ເຄື່ອງນີ້ ຕາມເບິ່ງນີ້. ບາງຄົນກໍແກ່ເຄື່ອງຂອງເອົາມາຂາຍໃນໝູ່ບ້ານນະ ແຕ່ວ່າທາງຂຶ້ນນີ້ສັງເກດນີ້ ໂອ້ ທຸກຄົນເອີຍ ກໍໄດ້ເຫັນສະທ້ອນເລື່ອງລາວວິຖີຊີວິດໃນໝູ່ບ້ານ ການເອົາຕົວລອດຕ່າງໆນີ້ ມໍເຕີໄຊລົດຈັກເພິ່ນຂຶ້ນແລ້ວນີ້ ກະຝັ່ງພຸ້ນກະເປັນເຮືອບັກລຳໃຫຍ່ນັ້ນແຫຼະນະ. ນີ້ໆ ສັງເກດໃນສອງຜົວເມຍເພິ່ນນະນີ້ນະ ເພິ່ນຍູ້ຂຶ້ນໄດ້ນີ້ເດ້ ເປັນຕາຝັ່ງສູງນະ ການສັນຈອນນີ້ພີ່ນ້ອງເອີຍ. ເຂົາວ່ານ້ຳຂຶ້ນນີ້ກໍລຳບາກໄດ໋ ຕາມເບິ່ງນີ້ ນີ້ ສາລີຊຸ່ມນະ ເອົາໂທລະສັບຖ່າຍ ນີ້ ວິດແລ້ວ. ຂະນະທີ່ບັນຍາກາດຝັ່ງໜຶ່ງ ອັນນີ້ນ້ອງໆເພິ່ນລົງມາອາບນ້ຳ ມາໃສ່ນ້ຳນີ້ເດ້ ນ້ຳ ໃສ່ນ້ຳຕ່າງໆ. ຝັ່ງພຸ້ນກໍເຮືອນະ ອັນນັ້ນກໍລຳໜຶ່ງ ລຳທີ່ສາລີຂີ່ຫັ້ນແຫຼະ ຂຶ້ນໄປນັ້ນລະນີ້ ສາຍເສ ບັງຮຽງ. ກໍໝູ່ບ້ານນີ້ຢູ່ຝັ່ງນີ້ ໝູ່ບ້ານນີ້ເດ້ ໝູ່ບ້ານນີ້ ໝູ່ບ້ານເກົ່າແກ່ດັ້ງເດີມທຸກຄົນ. ຕົ້ນພ້າວຫຼາຍຕົ້ນ ບ່ອນສາລີຢູ່ນີ້ຕົ້ນຂາມເດ້ນີ້ເດ້ ນີ້ໆໆ ຕົ້ນຂາມ ອັນນີ້ ນີ້ ອັນນີ້ຄືຕົ້ນຂາມນະ. ສັງເກດຕົ້ນນີ້ໃຫຍ່ເລີຍນະ ຕົ້ນນີ້ນະ ນີ້ ຕົ້ນອັນນັ້ນກໍໃຫຍ່ນະ ຕົ້ນນັ້ນນະ ເປັນຕົ້ນເກົ່າແກ່ດັ້ງເດີມ ເມື່ອຫຼາຍປີກ່ອນເພິ່ນປູກ. ນີ້ ຕົ້ນນີ້ກໍໃຫຍ່ ຕົ້ນຂາມ ຫຼືວ່າຕົ້ນມະຂາມ ພີ່ນ້ອງເນາະ. ເຮືອນຊານບ້ານຊ່ອງດີອວຍທັງໝູ່ບ້ານນີ້ເດ້ ໝູ່ບ້ານ ບ້ານນາຫົວນ້ຳ ທຸກຄົນ. ສາລີຈະເກັບພາບຫຼາຍໆຢ່າງຫຼາຍສ່ວນໃຫ້ FC ໄດ້ຊົມ. ອີກໜຶ່ງໝູ່ບ້ານທີ່ສາລີຈະເກັບພາບ ແລະ ຖ່າຍທຳເລື່ອງລາວວິຖີຊີວິດໃນໝູ່ບ້ານແຫ່ງນີ້ອີກຄລິບໜຶ່ງເດີທຸກຄົນເດີ. ບັດທີນີ້ອວຍກ້ອງຝັ່ງນີ້ ນີ້ທຸກຄົນ ມາອວຍໃສ່ອັນນີ້ນະ. ອັນນີ້ນີ້ບໍ່ແມ່ນເຮືອນເດ້ທຸກຄົນ ອັນນີ້ຄືເລົ້າເຂົ້າ. ເລົ້າເຂົ້ານີ້ເປັນສະຖານທີ່ເກັບເຂົ້າຂອງອັນຊາວບ້ານເດ້. ສາລີຖ່າຍກະຄ່ອນຂ້າງຫຼາຍຄລິບແລ້ວລະ ເລື່ອງເລົ້າເຂົ້ານີ້ ແຕ່ວ່າການອະທິບາຍຕ່າງໆນີ້ມັນຈະມີຊັບຊ້ອນຫຼາຍໆຢ່າງຢູ່. ສິ່ງທີ່ແປກຢາກໃຫ້ທ່ານຜູ້ຊົມໄດ້ເຫັນນີ້ ມັນເຮັດຂຶ້ນມາໂດຍເສົາໄມ້ກົມ. ເພິ່ນຖາກເອົາຂວານ ເອົາອຸປະກອນຜ່າມີດຂອງເພິ່ນນັ້ນແຫຼະ. ແຕ່ແປກທີ່ສຸດເລີຍກໍຄືເພິ່ນເຮັດສູງນະທຸກຄົນນະ ອັນນີ້ນະ ສູງ. ດຽວສາລີຊິເຂົ້າໄປເບິ່ງ ເສົານີ້ໃຫຍ່ເຕີບນະ ຕາມເບິ່ງນີ້ເດ້ ເສົາກົ້ມໄມ້ທຳມະຊາດ ເພິ່ນເອົາອີ່ຫຍັງມາຖາກມາເຮັດເດ້ ບໍ່ແມ່ນລ່ອງລອຍຍຸກສະໄໝນີ້ນະທຸກຄົນ ເປັນເສົາເກົ່າແກ່ດັ້ງເດີມ. ຄົກ ຄົກເພິ່ນຕຳເຂົ້ານະ ສູງເລີຍເພິ່ນເຮັດນີ້ນະ ກັ້ນນ້ຳ ເນື່ອງຈາກວ່າຢູ່ໃກ້ເຊເດ້. ດຽວຊິອວຍກ້ອງກ່ອນ ຄວາມສູງນີ້ ທຸກຄົນ ສູງນີ້ນະ ສາລີຢືນຢູ່ບ່ອນອັນນີ້ນີ້ ເບິ່ງສາລີແມັດ 60 70 ນີ້ນະ ນີ້ ນີ້ເດ້ ກໍເຮັດຂຶ້ນມາດູ ປາໂທ້ ເສົານີ້ ສູງຂະໜາດເລີຍ ເຮືອນນີ້ຍັງຕ່ຳ ອັນນີ້ສູງຂະໜາດເຂົາເຮັດ. ບັນຍາກາດບັດນີ້ ເອົາ ຊົມຈຸດອື່ນໆໄປນຳບັດນີ້. ນີ້ ດຽວສາລີຊິເຂົ້າໄປໃນຕາລາງເຮືອນຫຼັງນີ້ນະ ມາສະດຸດອັນນີ້ນີ້ ສະດຸດຕາເຫັນອັນ ເຂົາເອີ້ນວ່າກີ້ ຫຼືວ່າສິ້ນ ນີ້ ນີ້ເພິ່ນຕຳໂຕນີ້ ເຈົ້າຂອງເພິ່ນກໍນັ່ງຢູ່ນີ້ລະ ນີ້ ນີ້ ນີ້ເດ້ ເຈົ້າຂອງນ້ອງເພິ່ນ ລົມກັບເພິ່ນຢູ່ ເພິ່ນບໍ່ເປັນອັນນັ້ນເດ້ ບໍ່ເປັນເຮັດ ເພາະວ່າແມ່ເພິ່ນຈະເຮັດອັນນີ້ນະ ເຂົາເອີ້ນວ່າສິ້ນນະ ທາງບ້ານສາລີກໍນິຍົມເອີ້ນວ່າສິ້ນໂຕນີ້ ກໍສາມາດໃຊ້ງານໃນຍາມທີ່ວ່າເພິ່ນຈຳເປັນ ສິ້ນຜ້າຫຍັງຕ່າງໆ ເພິ່ນເຮັດເອົາເອງເດ້ ໃນໝູ່ບ້ານແຫ່ງນີ້ນະ. ສວຍງາມເລີຍ. ມາອວຍຝັ່ງນີ້ ອັນນີ້ໂຮງສີ ໂຕນີ້ໂຮງສີ ໂຮງສີເຂົ້າ ເພິ່ນເອົາເຂົ້າມາປ້ອນໃສ່ໂຕນີ້ ແລ້ວເຄື່ອງບົດນີ້ມັນສາມາດບົດເຮັດເປັນເຂົ້າອອກເມັດ ເປັນເມັດເຂົ້າສານໄດ້ ນີ້ເດ້ ນີ້ເດ້ ອອກເປັນເມັດເຂົ້າສານໂຕນີ້ລະ ສາມາດໃຊ້ງານໄດ້. ຢູ່ໃກ້ກັບອັນນັ້ນເລີຍ ກີ້ ນີ້ເດ້ ນ້ອງເຈົ້າຂອງເພິ່ນ ຍັງແຕ່ກໍຕານຫຼາຍ ແຕ່ເກີດ ເປັນປະຊາຊົນເຜົ່າໄດ໋ນີ້ເດ້. ອັນນີ້ໜ້າຈະຜູ້ສາວແລ້ວນີ້ ກຳລັງຂຶ້ນໃໝ່ແລ້ວນີ້. ຕະເກີດນີ້ຄືພາສາຂອງໝູ່ບ້ານນະທຸກຄົນນະ ພາສາຂອງຄົນຊົນເຜົ່າມົ້ງກອງ ສາລີສື່ສານກັນ. ເອົາ ບາດນີ້ຊົມຈຸດອື່ນໄປນຳລອຍ. ຂອບໃຈຫຼາຍໆເດີ ໃຫ້ອ້າຍຖ່າຍໂຕນີ້. ນີ້ ນີ້ ບາດນີ້ມາຢູ່ຝັ່ງນີ້ອີກ ຕັດພາບອີກເທື່ອໜຶ່ງ ອອກຈາກເຮືອນນ້ອງເພິ່ນນະ ມາຢູ່ຝັ່ງນີ້. ອັນນີ້ກໍເລົ້າເຂົ້ານະ ອັນນີ້ບໍ່ແມ່ນເຮືອນນະ ອັນນີ້ກໍເລົ້າເຂົ້ານີ້ ຖ້າວ່າເປັນຊົນເຜົ່າກຣີນີ້ ເພິ່ນເອົາໄວ້ນອກບ້ານນະ ແຕ່ວ່າໝູ່ບ້ານນີ້ເພິ່ນປົນກັນກັບໝູ່ບ້ານ ກໍຄືເຮົາຈະແນມໄປເຫັນເລົ້າເຂົ້າ ເຫັນອີ່ຫຍັງຕ່າງໆ. ນີ້ ສັງເກດໂຕນີ້ນີ້ເປັນອັນຄອກແບ້ ອັນນີ້ເຄື່ອງປັ່ນເຂົ້າໂຕນີ້ ປັ່ນເຂົ້າ ຍາມເຂົ້າສຸກແລ້ວເພິ່ນເອົາມາໃຊ້ງານນະໂຕນີ້. ໃນຕາລາງເຮືອນເພິ່ນນີ້ມີຄອກໄກ່ ບ່ອນໄຂ່ໄກ່ ມີຄອກແບ້ ໂຕນີ້ຄອກແບ້ ເພິ່ນຂັງແບ້ພ້ອມໄດ້ນີ້ເດ້. ສະດວກສະບາຍເນາະ ເພິ່ນເຮັດຫຼາຍໆຢ່າງ ສິ່ງທີ່ແຕກຕ່າງ ພີ່ນ້ອງເນາະ. ນີ້ ໂອ້ຍ ຝັ່ງນີ້ກໍເປັນມຸມໜຶ່ງຂອງໝູ່ບ້ານນີ້ເດ້ ມຸມນີ້ກໍສວຍງາມເລີຍ ມຸມນີ້. ດຽວສາລີຊິພາທ່ານຜູ້ຊົມໄປເບິ່ງເຮືອນະ ທາງນັ້ນນະ ເຮືອນະ ມັນເປັນເຮືອອາລູມີນຽມໃຫຍ່ເລີຍລຳນັ້ນ ດຽວໄປເບິ່ງນຳກັນກ່ອນ. ນີ້ ສາລີມາຢູ່ໃນເຮືອນີ້ນະ ເຮືອລຳນີ້ ອາລູມີນຽມ ຫຼືວ່າໂຍມ ນີ້ ໜາເລີຍເດ້ແຜ່ນນີ້ ສັງເກດນີ້ ນີ້ ໜາເລີຍແຜ່ນນີ້ ໃຫຍ່. ອໍໂທ້ ເພິ່ນບໍ່ໄດ້ໃຊ້ງານນະ ເພິ່ນກໍເອົາຂຶ້ນມາໄວ້ໃນຈຸດນີ້ລະ ຄັນໃຊ້ງານກໍເອົາລົງເຊ ເອົາລົງອັນນັ້ນນະ. ນີ້ ໃຫຍ່ເລີຍເດ້ ນີ້ເດ້ເຮືອນເພິ່ນເຈົ້າຂອງນີ້ ເອື້ອຍເພິ່ນ ສາລີຖາມສື່ສານກັບເພິ່ນວ່າ ເພິ່ນວ່າບໍ່ໄດ້ໃຊ້ງານດົນລະ ໂຕນີ້ສາມາດນຳອັ່ງຂຶ້ນໄດ້ນີ້. ເຮືອໂຍມນີ້ມັນບໍ່ແມ່ນວ່າເຂົາຊື້ມາເປັນລຳ ເຂົາເຮັດມາແຕ່ໂຮງງານນະ ບໍ່ແມ່ນນະທຸກຄົນ. ອາລູມີນຽມນີ້ເພິ່ນເຮັດຂຶ້ນມາ ເຮັດເອົາເອງເດ້. ສັງເກດລອຍຕໍ່ລອຍຕັດນີ້ ເພິ່ນເຮັດໃນຈຸດນີ້ນີ້ ເພິ່ນເອົາຫຍັງມາຕ່າງໆ ມາເຄາະມາເຮັດນີ້ ສັງເກດຈາກຈຸດນີ້ນີ້ ເປັນລອຍຕໍ່ນີ້ນີ້ ເພິ່ນເຮັດເອົາເອງໝົດນີ້. ກໍຖືວ່າເກັ່ງເດ້ ຊາວບ້ານຫາວິທີເຮັດ. ມາເບິ່ງທາງອັນນີ້ ທາງຫົວ ໂຕນີ້ທາງຫົວແຫຼມເລີຍ ເພິ່ນເຮັດ ເພິ່ນຕັດເພິ່ນຕໍ່ນີ້ເດ້ ນີ້ແຫຼມເລີຍທາງນີ້. ເຮືອອາລູມີນຽມຢູ່ບ້ານສາລີນີ້ບໍ່ມີເດ້ ນີ້ເດ້ ນີ້ແຫຼມເລີຍເດ້. ລຳໃຫຍ່ລຳນີ້ ແລ້ວກໍພ້ອມກັບເລົ້າເຂົ້ານີ້ ຂ້າງເຮືອນເພິ່ນນີ້ ເລົ້າເຂົ້າໂຕນີ້ ບໍ່ແມ່ນເຮືອນນະ ທາງຫຼັງນະເຮືອນ. ໃນຕາລາງເຮືອນເພິ່ນ. ອັນນີ້ໂຮງຊອກໂຮງສີນະ ກີ້ ໂຮງສີໂຕນີ້. ນີ້ເດ້ໂຮງສີເພິ່ນ ໂອ້ ເພິ່ນກໍມີໂຮງສີອັນນັ້ນຄືກັນເດ້. ສ່ວນຫຼາຍຄອບຄົວເຂດນີ້ເຂົາຈະບໍ່ຄ່ອຍຕຳເຂົ້າແບບວິທີດັ້ງເດີມນະ ເຂົາເອົາໂຮງສີມາໃສ່ນີ້ແຫຼະ. ນີ້ໆໆ ອັນນີ້ຈັກ ນີ້ຈັກເຮືອແລ້ວນີ້ ເພິ່ນໜ້າຈະບໍ່ໄດ້ໃຊ້ງານ ຕາມເບິ່ງເພແລ້ວລະ. ສະພາບນີ້ຕາມເບິ່ງນີ້ເພແລ້ວ. ໃນເລົ້າເຂົ້າເພິ່ນກໍມີຄອກແບ້ ໂຕນີ້ແບ້ ແບ້ຂັງໄວ້ໃນຕາລາງ. ໃນໝູ່ບ້ານແຫ່ງນີ້ ສາລີຍ່າງໄປຍ່າງມາ ມາສະດຸດໂຕນີ້. ອັນນີ້ເປັນເຫຼັກນະທຸກຄົນ ເຫຼັກອັນນີ້ບໍ່ແມ່ນເພິ່ນຊື້ເດ້ ເຫຼັກ ບາງຄົນວ່າເປັນທໍ່ນ້ຳມັນ. ອັນນີ້ສອງອັນ ຍາວ ໂຕນີ້ໜ້າຈະ 5-6 ແມັດພຸ້ນແຫຼະນີ້ ລຳນີ້. ບາງຄົນວ່າເປັນທໍ່ນ້ຳມັນ ນີ້ນະ ເຂົາວ່າເປັນທໍ່ນ້ຳມັນຈາກຍຸກສົງຄາມເມື່ອກ່ອນນະ ແຕ່ວ່າເປັນເສດເຫຼັກທີ່ຍັງຫຼົງເຫຼືອໃນໝູ່ບ້ານ ເພິ່ນຍັງອະນຸລັກໄວ້ຫຼາຍຢ່າງທຸກຄົນເນາະ. ເອົາ ຊົມຝັ່ງນີ້ນຳ ນີ້ ລົດອີຕອກອີເຕັນ ເຂດນີ້ເຂົານິຍົມໃຊ້ລົດແບບນີ້ນະ ເອົາໄປໃຊ້ວຽກໃຊ້ງານຕ່າງໆ ອີຕອກອີເຕັນ ໃຊ້ງານອອກໄຮ່ອອກນາ ແກ່ເຄື່ອງຂອງຫຍັງຕ່າງໆ. ນີ້ ບັດນີ້ມາອວຍຝັ່ງນີ້ ອັນນີ້ຜັກບົ່ວຫົວຫອມ ເພິ່ນປູກໄວ້ໃຊ້ໄວ້ກິນເອງນະ. ໂອ້ ທຸກຄົນເດີ ນີ້ ເພິ່ນປູກໄວ້ໃຊ້ໄວ້ກິນເອງນະ ໂຕນີ້ນະ. ແລ້ວທາງຫຼັງນີ້ເປັນໝາກອຶ ເພິ່ນປູກ ເພິ່ນເຮັດສູງນະ ເພິ່ນກັນສັດ ນີ້ ສັດລ້ຽງຕ່າງໆ ກໍບໍ່ສາມາດຈະຂຶ້ນໄປກິນໄປອັນນັ້ນໄດ້ຂອງເພິ່ນ. ກໍເປັນອີກໜຶ່ງວິທີທີ່ເພິ່ນເຮັດຂຶ້ນມາດ້ວຍວິທີຂອງເພິ່ນ. ໃນກິດຈະກຳມາອວຍຝັ່ງນີ້ອີກ. ບັດນີ້ຝັ່ງນີ້ກໍເປັນມຸມໜຶ່ງຂອງໝູ່ບ້ານ ສວຍງາມເລີຍທຸກຄົນ. ຝັ່ງນີ້ກໍມຸມກວ້າງ ເຮືອນນີ້ ເຮືອນຫຼັງນີ້ກໍຍັງມຸງຫຍ້າ ນີ້ແຫຼະ ເມື່ອກ່ອນເພິ່ນມຸງຫຍ້າແບບນີ້ນະ ເຮືອນເຂດນີ້. ເມື່ອກ່ອນນະມັນບໍ່ມີເຄື່ອງຂາຍຫຍັງຄືປັດຈຸບັນ. ປັດຈຸບັນນີ້ກໍເລີ່ມຫ່າງຫາຍ ແລ້ວກໍເລີ່ມ ສິ່ງທີ່ເກົ່າໆເລີ່ມຫ່າງຫາຍໄປແຫຼະພີ່ນ້ອງເນາະ. ສ່ວນຫຼາຍຈະແທນທີ່ດ້ວຍສິ່ງໃໝ່ໆ ແລະ ເກີດຂຶ້ນຕາມຍຸກສະໄໝ. ສັງຄົມປັດຈຸບັນກໍສະຫຼັບປັບປ່ຽນກັນໄປຫຼາຍຢ່າງ. ຄັນວ່າໄປຍ້ອນເມື່ອກ່ອນ ສາລີເກີດບໍ່ທັນດອກ ເມື່ອຊ່ວງທີ່ສາລີຍັງນ້ອຍພຸ້ນລະ ກໍໜ້າຈະມຸງຫຍ້າແບບນີ້ຫຼາຍຕໍ່ຫຼາຍຫຼັງ. ວັດສະດຸຈາກເຟືອງ ເຟືອງທີ່ເພິ່ນປັ່ນເຂົ້າປັ່ນຫຍັງຕ່າງໆ ປັ່ນດ້ວຍມືເມື່ອກ່ອນ. ກໍປັດຈຸບັນນີ້ມີເຄື່ອງຈັກມາແທນທີ່ ເພິ່ນກໍເອົາເຄື່ອງຈັກແລ້ວ ມັນບໍ່ມີເຟືອງໃຫ້ມຸງແບບນີ້ແລ້ວເດ້ບັດນີ້. ແຕ່ວ່າບາງໝູ່ບ້ານໃນຊົນນະບົດນີ້ມີຢູ່ເດ້ ນີ້ເດ້ ນີ້ ຊີວິດແບບນີ້ນີ້ ສາລີເຊື່ອວ່າຍັງອີກຫຼາຍປີຂ້າງໜ້າ 10 ປີ 20 ປີ 20 ປີ 30 ປີຂ້າງໜ້ານີ້ ກໍຈະຄ່ອຍໆຈາງຫາຍໄປນະ ທຸກຄົນນະ. ພາບເຫຼົ່ານີ້ຈະຄ່ອຍໆຫ່າງຫາຍໄປ ເຮືອນຊານບ້ານຊ່ອງກໍຄ່ອຍໆຫາຍໄປ ແບບອອກແບບກັນໄປຕາມຍຸກຕາມສະໄໝ ພີ່ນ້ອງເນາະ. ເຮືອນຊານບ້ານຊ່ອງກໍຄ່ອຍໆແຕກຕ່າງກັນໄປ. ພາບເຫຼົ່ານີ້ອາດຈະເປັນພາບທີ່ວ່າເປັນຄວາມຊົງຈຳໃນວິດີໂອ ຫຼືວ່າເນື້ອຫາທີ່ສາລີເຜີຍແຜ່ ແລະ ເອີ່ຍເຖິງຕ່າງໆ. ນີ້ ມາອວຍຝັ່ງນີ້ ອັນນີ້ກໍເລົ້າເຂົ້າ ໂຕນີ້ເລົ້າເຂົ້າຄືກັນ ເລົ້າເຂົ້າ ສະຖານທີ່ເກັບເຂົ້າ. ໂອ້ ຫຼັງນີ້ມັນຈະອອກເກົ່າໆ ຫຼັງນີ້ ແຕ່ວ່າເສົານີ້ເສົາກົມນະ. ນີ້ເດ້ ເສົາກົມ ເສົາກົມນີ້ບາງຄົນກໍເອົາມາໃໝ່ຈາກທຳມະຊາດ ບາງທີກໍເພິ່ນຕັດແລ້ວກໍເອົາມາເລີຍເດ້. ນີ້ເດ້ ນີ້ໆ ໂຕນີ້ມາແທນທີ່ນີ້ ເພິ່ນຈະເຮັດຕີນຕັ້ງດ້ວຍປູນຕ່າງໆ ນີ້ ເພິ່ນອາດຈະສ້າງອີກ 2-3 ປີຂ້າງໜ້າພຸ້ນແຫຼະ ນີ້ຕາມເບິ່ງນີ້ ເພິ່ນກຽມໄວ້. ກໍສາມາດພົບເຈີ ແລະ ເຫັນໃນໝູ່ບ້ານຫຼາຍຕໍ່ຫຼາຍຢ່າງທຸກຄົນ ເລື່ອງລາວທີ່ເກີດຂຶ້ນນີ້. ບັນຍາກາດມຸມນີ້ບັດນີ້ ໂອ້ ນີ້ແຫຼະໝູ່ບ້ານຊົນນະບົດ ງຽບ ງຽບດ້ວຍທຳມະຊາດ. ຝັ່ງພຸ້ນກໍເປັນສັດລ້ຽງນະ ງົວເຕັມບ້ານເລີຍ. ເວລາຕອນນີ້ໜ້າຈະຢູ່ໃນ 11 ໂມງນີ້ລະ. ນີ້ ອ້ອມໆດ້ວຍພູທາງນີ້. ອັນສຽງຈັກຕັດຫຍ້ານະ ເພິ່ນນະ ເພິ່ນລອງຈັກ ຊື້ຈັກໃໝ່ນັ້ນນະ. ນີ້ໆໆ ເຂົ້າມາໃນໝູ່ບ້ານເຫັນແຕ່ນີ້ ເຂົາກຽມເຮັດກະບຸງກະຢັງແລ້ວໂຕນີ້ນີ້ ເພິ່ນກຽມເຮັດແລ້ວໂຕນີ້. ຂະໜາດທີ່ຝັ່ງນີ້ໜໍ່ໄມ້ນີ້ ເພິ່ນຕາກໜໍ່ໄມ້ນີ້ ໜໍ່ ໜໍ່ໄມ້ ເພິ່ນເລີ່ມເຮັດໜໍ່ໄມ້ຂາຍ ໜໍ່ໄມ້ແຫ້ງໃນໝູ່ບ້ານນີ້ຫຼາຍ ຫຼາຍຈຸດຢູ່ ສາລີເຫັນໜໍ່ໄມ້ລັກສະນະນີ້ນະ ເພິ່ນເລີ່ມຕາກແຫ້ງຕ່າງໆ. ໂອ້ ທາງພຸ້ນຜູ້ສາວໃນໝູ່ບ້ານເພິ່ນຍ່າງຫັ້ນນະ ໂອ້ ເພິ່ນຍ່າງໄປໃສນໍບາດນີ້. ເອົາ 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 ໃນເຮືອນອ້າຍຄົນນີ້ກໍມອງນີ້ ເພິ່ນຫາປາຕ່າງໆ ກໍນີ້ແຫຼະວິຖີຊີວິດ ເອົາມອງເອົາຫຍັງໄປໃສ່ໃນເຊ ສາຍເຊເມືອງຮຽງ ຫາຢູ່ຫາກິນນະ ຫຼາຍໆຢ່າງທຸກຄົນນີ້. ພາບມຸມນີ້ ໂອ້ຍ ກ້ອງຫຼາຍໆມຸມທຸກຄົນເນາະ ຄລິບນີ້. ໂອ້ຍ ຝາເຮືອນເພິ່ນພີ່ນ້ອງນີ້ ເພິ່ນຍັງເອົາຝາໂຕນີ້ ໄມ້ຝາ ໄມ້ເຫຍ ໄມ້ໄຜ່ເນາະ ເພິ່ນເອົາມາເຮັດຕ່າງໆນີ້ ໄມ້ຟາງ ເພິ່ນນິຍົມເອົາໄປປາດໄປເຮັດ ຕັດມາແຕ່ປ່າມາເຮັດຝາເຮືອນອ້ອມເຮືອນເພິ່ນນີ້ ກໍສາມາດຢູ່ໄດ້ຫຼາຍປີຢູ່ເດ້. ບາງໝູ່ບ້ານ ຫຼື ບາງເຮືອນນີ້ກໍຢູ່ໄດ້ 10 ກວ່າປີພຸ້ນແຫຼະພີ່ນ້ອງ ກໍທົນທານຢູ່ ທົນນ້ຳ ແລະ ທົນແດດຕ່າງໆຢູ່ ກໍສາມາດຢູ່ແບບນີ້ແຫຼະ. ເມື່ອກ່ອນເພິ່ນເອົາໂຕນີ້ແຫຼະເຮັດຝາເຮືອນ. ແຕ່ວ່າບາງເຮືອນນີ້ກໍມີຝາແປ້ນ ແປ້ນທັນສະໄໝ ມີເຄື່ອງຈັກເຄື່ອງເລື່ອຍຕ່າງໆ ກໍປັບປ່ຽນກັນໄປຫຼາຍຢ່າງທຸກຄົນ. ຄືຫຼັງນີ້ກໍເອົາກະດາດນີ້ ບາງເຮືອນເພິ່ນກໍເອົາກະດາດມາເຮັດມານີ້ ກໍສາມາດເຮັດໄດ້ຄືກັນ. ແລ້ວກະຫຼັງທາງໜ້ານີ້ກະຝາແປ້ນ ອັນນີ້ກະສາມາດໃຊ້ງານໄດ້ຄືກັນ. ແປ້ນປະສົມປະສານກັບສັງກະສີ. ເຮືອນນີ້ເປັນຊົງແບບດັ້ງເດີມເລີຍເດ້ ຊົງນີ້ເດ້ ຊົງຄ້າຍຊົງເຮືອນຜູ້ໄທນະທຸກຄົນ. ຝາແປ້ນ. ທາງນີ້ເປັນເຮືອນຄົວ ແລະ ທາງຫຼັງກໍເປັນຕົ້ນພ້າວນີ້ ສວຍງາມເລີຍ. ໂຕນີ້ກໍເປັນບ່ອນເພິ່ນຕາກໜໍ່ໄມ້ ອັນນີ້ໜໍ່ໄມ້ເພິ່ນຕາກແຫ້ງໄວ້ຂາຍນະ ໂຕນີ້ນະ ເພິ່ນເອົາໄວ້ຂາຍ. ສ່ວນຫຼາຍຄົນທີ່ມາຊື້ນີ້ເປັນຫວຽດ. ສັດລ້ຽງຂອງຊາວບ້ານ ງົວ ກິນຫຍ້າປ່ອຍໄປຕາມບ້ານແບບນີ້ລະ ຊົນນະບົດ ໝູ່ບ້ານຫ່າງຈາກຄວາມຈະເລີນ ເພິ່ນດຳລົງຊີວິດຍັງຫຼົງເຫຼືອໃຫ້ເຫັນສິ່ງທີ່ແຕກຕ່າງ ແລະ ປັບປ່ຽນຫຼາຍຕໍ່ຫຼາຍຢ່າງ ພີ່ນ້ອງ ຍັງຫຼົງເຫຼືອໃຫ້ເຫັນ. ຍັງຢູ່ໃນແບບເກົ່າຫຼາຍໆຢ່າງເນາະ. ຝັ່ງພຸ້ນກໍເປັນເລົ້າເຂົ້າດ້ານນັ້ນນະ. ມຸມນີ້ຂອງໝູ່ບ້ານນີ້ ມຸມນີ້ສວຍງາມເລີຍ ດັ້ງເດີມເລີຍມຸມນີ້. ງົວນີ້ຫາກໍເກີດນະ ຕາມເບິ່ງຍັງນ້ອຍ. ກິນຫຍ້າໄປຕາມໝູ່ບ້ານນີ້ແຫຼະ ຍັງຫຼົງເຫຼືອໃຫ້ເຫັນ ງົວຄວາຍສັດລ້ຽງ. ບາງບ່ອນນີ້ເພິ່ນກໍລ້ຽງໃນສວນໃນອັນນັ້ນຕ່າງໆ ແຕ່ວ່າເຂດໝູ່ບ້ານໃນລາວຕ່າງໆນີ້ເພິ່ນລ້ຽງໄປຕາມປ່າ ຕາມຫຍ້າ ທົ່ງໄຮ່ທົ່ງນາ ແລ້ວເພິ່ນກໍຮອດເວລາເອົາເມືອ ເພິ່ນກໍຕອນທ່ຽງໆ ເພິ່ນກໍເອົາເມືອແບບນີ້ແຫຼະ ມາປ່ອຍໃນໝູ່ບ້ານອີກເທື່ອ. ກໍສາມາດພົບເຈີ ແລະ ເຫັນໃນຊ່ວງເວລາຊົ່ວໂມງທີ່ເພິ່ນເອົາມາ ແລ້ວມາປ່ອຍຊົ່ວຄາວໃນໝູ່ບ້ານນີ້ແຫຼະ ກິນຫຍ້າກິນອັນນັ້ນໄປ. ນີ້ມາເບິ່ງຝັ່ງນີ້ ອັນນີ້ເປັນອັນນ້ຳບໍ່ໄດ໋ນີ້ ນ້ຳບໍ່ ແຕ່ວ່າຕາມເບິ່ງນີ້ເພິ່ນບໍ່ໄດ້ໃຊ້ງານເດ້ ຕາມເບິ່ງນີ້ ນ້ຳບໍ່ໃນໝູ່ບ້ານນີ້ແຫຼະນີ້. ດຽວໄປເບິ່ງກ່ອນ ຍັງມີນ້ຳຢູ່ບໍ່ທຸກຄົນ? ມັນປົກກະຕິ ໂອ້ ມີນ້ຳຢູ່ເດ້. ເຮົາແນມເບິ່ງແນມເຫັນນ້ຳຢູ່ນະ ເຫັນນ້ຳຢູ່ ເລິກເດ້ໂຕນີ້ເດ້ ໜ້າຈະ 7-8 ແມັດພຸ້ນແຫຼະນີ້. ແຕ່ວ່າເລິກຢູ່ເດ້. ຄັນເມື່ອກ່ອນນະ ເພິ່ນໜ້າຈະເອົາອັນນີ້ແຫຼະມາໃສ່ນ້ຳຕ່າງໆ. ນ້ຳສ້າງໃນໝູ່ບ້ານນະທຸກຄົນເນາະ ມຸມນີ້. ໂອ້ ສວຍງາມເລີຍ. ນີ້ນ້ອງເພິ່ນເຕັ້ນແລ້ວບັດນີ້ ໂອ້ ເຕັ້ນແລ້ວເນາະ. ໂອ້ ສວຍງາມເລີຍທຸກຄົນ. ນີ້ເຮືອນຫຼັງນີ້ກໍ ໂອ້ ຊົງມຸງດ້ວຍກະເບື້ອງ ຕົວນີ້ກໍງາມເລີຍ. ໝູ່ບ້ານໃນລາວທຸກຄົນ. ມີຂໍ້ດີນະ ມີໄຟຟ້າໃນໝູ່ບ້ານນີ້ ນີ້ ເຄື່ອງປຸກເຄື່ອງໃຊ້ຕ່າງໆ. ນີ້ໆໆ ມາຢູ່ຈຸດນີ້ ເຈົ້າຂອງໜໍ່ໄມ້ນີ້ເພິ່ນອັນນັ້ນແຫຼະ ຝົນຊິມາແລ້ວ ເພິ່ນຕາກແຫ້ງແລ້ວ ເພິ່ນເກັບໄວ້ໄດ້ນີ້ເດ້. ໜ້າຈະແມ່ນຜູ້ສາວລາວໃນໝູ່ບ້ານອີກຈຸດໜຶ່ງ. ນີ້ນ້ອງເພິ່ນອາຍແລ້ວ ປົບແລ້ວນະ. ໂອ້ ແລ່ນແລ້ວມັນ ພີ່ນ້ອງ ແລ່ນເຂົ້າເຮືອນແລ້ວ. ນີ້ແຫຼະ ຕາມບ້ານນອກບ້ານນາພີ່ນ້ອງເອີຍ ກໍສາມາດແລ່ນໜີໄດ້ຫຼາຍຈັງຫວະທີ່ນ້ອງເພິ່ນປົດເລກ ອັນຄືລົດກໍປົດເລກແລ່ນແລ້ວແຫຼະນີ້. ນີ້ໆ ມາເບິ່ງອັນນີ້ໝໍ້ນະທຸກຄົນນະ ນີ້ ອັນນີ້ເຂົາເອີ້ນວ່າໝໍ້ ບາງຄົນກໍຈະເອີ້ນວ່າໝໍ້ໃຫຍ່ນີ້ແຫຼະ ນີ້ໆ. ແຕ່ວ່າຕົວນີ້ເພິ່ນຊື້ ອັນນີ້ໜ້າຈະເປັນຫວຽດ ແຕ່ວ່າຕົວນີ້ໜ້າຈະເປັນໝໍ້ເກົ່າຕົວນີ້ ໃນເຮືອນນ້ອງເພິ່ນນີ້ ໃນເຮືອນນ້ອງເພິ່ນ ອັນໜໍ່ໄມ້ ອັນນີ້ເພິ່ນເຮັດເອົາເອງ ໃນໂຍມອາລູມີນຽມເມື່ອກ່ອນ ອັນນີ້ນະ ວັດສະດຸຈາກຫຼົງເຫຼືອໃນໝູ່ບ້ານ ຍັງໃຫ້ເຫັນຢູ່. ນີ້ແຫຼະເຈົ້າຂອງເພິ່ນນີ້ ຢູ່ນີ້ລະນີ້. ນີ້ເຈົ້າຂອງອັນນັ້ນແຫຼະ ນ້ອງເພິ່ນອັນນັ້ນໜໍ່ໄມ້ເມື່ອກີ້. ໂອ້ ເປັນຜູ້ສາວຄົນໜຶ່ງ ແລ່ນໜີແລ້ວພາກັນນັ່ງໃນຈຸດນີ້ອີກບາດນີ້. ແຕ່ສາວລາວບ້ານປ່າອີກຈຸດໜຶ່ງ ສັດລ້ຽງຂອງຊາວບ້ານນີ້ແຫຼະ ດຸງຄຸງກິງຢູ່ ສຽງກະດິ່ງງົວກະດິ່ງຄວາຍ. ນ້ອງເພິ່ນນັ່ງຢູ່ນີ້ ເຫັນມີ ນີ້ເດ້ ໂອ້ ນາຫົວນຳ ໝູ່ບ້ານນ້ອງເພິ່ນ ອາຍຸອານາມນີ້ໜ້າຈະຢູ່ໄດ້ 16 17 ປີ 10 ປີແມ່ນບໍ່? 16 ປີ ອັນນີ້ມາ ນີ້ນຳຮຽນ ນີ້ລໍນີ້ເຈົ້າ ນີ້ແຫຼະພີ່ນ້ອງ 16 17 ປີ. ແຮລີຖາມເປັນພາສາຂອງໝູ່ບ້ານນະ. ອ້າ ຂອບໃຈ ອ້າຍໄປກ່ອນຊະ ໄປທາງອື່ນກ່ອນ. ສວຍງາມເລີຍສາວລາວໃນໝູ່ບ້ານແຫ່ງນີ້. ມຸມນີ້ສັດລ້ຽງ. ໂອ້ຍ ນ້ອງຄົນນີ້ໄປເອົານ້ຳນະຫັ້ນເດີ. ອໍ ໄປເອົານ້ຳໄດ້ນີ້ນ້ອງຄົນນີ້ ຍັງນ້ອຍເລີຍນະ ຕາມເບິ່ງນີ້ໜ້າຈະຢູ່ໃນ 7 8 ປີນີ້ ຮູ້ຈັກການທຳມາຫາກິນ. ເພິ່ນໄປເອົານ້ຳມັນ ນ້ຳບາດານ ນ້ຳບໍ່ໃນຈຸດໜຶ່ງໃນໝູ່ບ້ານນີ້ ອີກແຈໜຶ່ງນະ ສາລີເຄີຍຖ່າຍໃນຄລິບໜຶ່ງຢູ່. ມາຢູ່ມຸມນີ້ ນີ້ ມຸມນີ້ຄວັນໄຟຕວດໆເລີຍ ເພິ່ນຄ້າງໜໍ່ໄມ້ເດ້ນີ້ເດ້. ຄັນຝົນມາຈັກໜ້ອຍນີ້ຫຍຸ້ງແລ້ວແຫຼະນີ້ ເພິ່ນຊິອັນນັ້ນນີ້ເກັບໝົດເດ້ນີ້ເດ້. ນີ້ແຫຼະວິທີເຮັດໜໍ່ໄມ້ຂາຍ ບາງເຮືອນເຂົາກໍຕາກແຫ້ງໂດຍທຳມະຊາດແດດ ບາງເຮືອນເຂົາກໍຄ້າງໄຟແບບນີ້ແຫຼະ ເພື່ອໃຫ້ໜໍ່ໄມ້ແຫ້ງໄດ້ນີ້ຍາກເດ້. ເດ້ ເຈົ້າຂອງເພິ່ນ ເຮືອນເອື້ອຍເພິ່ນນີ້ລະນີ້. ເພິ່ນຄ້າງໜໍ່ໄມ້. ດຽວຊິລົງໄປທີ່ເຊກ່ອນ ລົງໄປຊົມໃນເຊ ເກັບພາບເລັກນ້ອຍກ່ອນ. ນີ້ແຫຼະເຊ ຫຼັງຈາກທີ່ສາລີອອກບ່ອນນັ້ນ ເຮືອນນັ້ນ ເອື້ອຍຄົນໜຶ່ງໃນຈຸດນັ້ນ ເພິ່ນອັນນັ້ນໜໍ່ໄມ້ນີ້. ມື້ນີ້ສາລີກໍບໍ່ໄດ້ມາຄົນດຽວເດ້ ມາກັບໝູ່ສາລີພຸ້ນແຫຼະ ເພິ່ນຍ່າງທາງໜ້າພຸ້ນລະ. ໂອ້ ສວຍງາມເລີຍວິວ ເຮືອສອງລຳນີ້ ເຮືອ ຕົວນີ້ອີກສາມລຳເຮືອ. ມາຢູ່ເຊບາດນີ້ນີ້ ລົງໄປທີ່ເຊພຸ້ນ ເພິ່ນຂ້າມອັນນັ້ນເຮືອ ຈະໄດ້ຊິຂ້າມໄປຝັ່ງພຸ້ນໄດ້ອັນນີ້ເດ້. ສາລີຂີ່ກໍເຮືອລຳນີ້ລະ ຕອນມານະ. ໂອ້ ໄປແລ້ວເຮືອ ສັນຈອນດ້ວຍເຮືອນະ ຂ້າມໄປຂ້າມມາ. ສາລີມາຢູ່ຈຸດນີ້ ມຸມນີ້ ມັນຍັງອັນນີ້ແປນໝົດເລີຍນີ້. ກ້ຽງອັນນີ້ເດັກນ້ອຍເດ້ ເຂົາມາຫຼິ້ນມານັ້ນ ເຂົາມາເຮັດມາຫຼິ້ນສະໄຫຼໃນຊ່ວງຄ່ຳໆ ເຂົາມາອາບນ້ຳ ແລ້ວເຂົາຫຼິ້ນຈຸດນີ້ລະນີ້. ສາລີລົງມານີ້ກໍເຫັນນີ້ ນ້ອງຄົນໜຶ່ງເພິ່ນອາບນ້ຳໃນຈຸດນີ້ເດ້ ຜູ້ສາວຄົນໜຶ່ງໃນໝູ່ບ້ານ. ດຽວຊິຖາມນ້ອງເພິ່ນ ເພິ່ນລົງອາບນ້ຳໃນເວລາຕອນນີ້ 1 ໂມງນະ. ນ້ອງເພິ່ນອາບນ້ຳນີ້ ຖາມພາສາຊົນເຜົ່າຢູ່. ເພິ່ນກຳລັງອາບນ້ຳ ເພິ່ນວ່າ ອໍ ໃຫ້ນ້ອງເພິ່ນອາບ. ເຮືອຈັກນີ້ເດ້. ໂອ້ ເຮືອຈັກ. ອາຍຸນ້ອງເພິ່ນນີ້ 17 ປີທຸກຄົນນະ. ສາລີຖາມໄປແຫຼະ ລົມພາສາຊົນເຜົ່າ ນ້ອງເພິ່ນຈະອາຍ ຄັນຖ່າຍລະຖ່າຍບໍ່ໄດ້ ເພິ່ນວ່າອາຍ. ເອົາ ອາຍ ສາລີຊິຂຶ້ນໄປຖ່າຍໃນໝູ່ບ້ານກ່ອນ ເກັບພາບຫຼາຍຢ່າງໃຫ້ທ່ານຜູ້ຊົມໄດ້ເຫັນ. ຝົນຕົກຕອນນີ້ ຝົນຕົກແລ້ວ ຝົນມາໜ້ອຍໜຶ່ງແລ້ວ. ຝົນຢຸດຕົກໜ້ອຍໜຶ່ງ ຕົກໜ້ອຍໜຶ່ງນະ ຝົນນະ. ນີ້ໆໆ ຢຸດຕົກແລ້ວ ສາລີຖ່າຍພາບຕໍ່ເນື່ອງນີ້ ຊົມໃນຈຸດນີ້. ອັນນີ້ຄືເຮືອນຄົວເດ້ ແລ້ວກະອັນນີ້ຄືເຮືອນໃຫຍ່ ນີ້ໆ ເຮືອນຄົວກັບເຮືອນໃຫຍ່. ເຮືອນໃຫຍ່ເພິ່ນນີ້ມຸງກະສັງກະສີ ແຕ່ວ່າເຮືອນຄົວເພິ່ນນີ້ມຸງອັນນີ້ນະ ເພິ່ນມຸງຫຍ້າ ອັນນີ້ນະ ຫຍ້າ ນີ້ ວັດສະດຸຫຍ້າຕາກເຟືອງ. ສັງເກດວ່າຝາເຮືອນເພິ່ນນີ້ ທຳມະຊາດພີ່ນ້ອງເນາະ ເພິ່ນເຮັດຂຶ້ນມາໃນໝູ່ບ້ານ ກະຄ່ອນຂ້າງຫາເຫັນໄດ້ຍາກ ແລະ ເກັບພາບໃຫ້ FC ໄດ້ຊົມນີ້ແຫຼະ ເລື່ອງລາວວິຖີຊີວິດຈຸດນີ້ ມຸມນີ້ຂອງໝູ່ບ້ານແຫ່ງນີ້ພີ່ນ້ອງ. ດຽວເກັບພາບຫຼາຍຢ່າງໄປນຳ. ອັນນີ້ເປັນບ່ອນເພິ່ນອັນນັ້ນໜໍ່ໄມ້ເດ້ ເພິ່ນຕົ້ມໜໍ່ໄມ້ນະ ເພິ່ນມຸງຜ້າອັນນັ້ນໄວ້ນະ ຄວັນຕຸດໆເລີຍ. ແຕ່ວ່າກ່ອນອື່ນຊິໄປເບິ່ງນະ ສາລີມາໃຫ້ພີ່ນ້ອງເບິ່ງຝັ່ງນີ້ກັນກ່ອນ ເພິ່ນຊິສີເຂົ້ານີ້ ນີ້ໆ ໂຮງສີ ເພິ່ນຊິສີເຂົ້າອັນນີ້ນະ. ເອົາເຄື່ອງຈັກນີ້ແຫຼະສີບາດນີ້. ເຄື່ອງສີ ຫຼືວ່າໂຮງສີທີ່ເພິ່ນອັນນີ້ ເພິ່ນໜ້າຈະສີແລ້ວແລ້ວ ເຈົ້າຂອງເພິ່ນໄປແລ້ວ. ມາເບິ່ງທາງນີ້ດີກວ່າ ອັນບ່ອນເພິ່ນອັນນັ້ນໜໍ່ໄມ້ນີ້ ເພິ່ນຕົ້ມໜໍ່ໄມ້ ເພິ່ນມຸງອັນນີ້ຄັກແນ່ເລີຍເດ້ ເພິ່ນເຮັດຂຶ້ນມານີ້ ເພິ່ນມຸງໄວ້ໃຊ້ງານນີ້ ເພິ່ນອັນນັ້ນຄັກແນ່ ປົກໄວ້ຄັກແນ່ ຢ້ານຝົນຕົກ. ນີ້ເດ້ ໜໍ່ໄມ້ເພິ່ນຕົ້ມໄວ້ຢູ່. ອາຊີບຫຼັກໆໃນເຂດນີ້ນີ້ ຖືວ່າຄ່ອນຂ້າງຫຼາຍຈຸດນະທຸກຄົນນະ ເຮັດໜໍ່ໄມ້ແບບນີ້ນີ້ ເປັນອີກໜຶ່ງວິຖີຊີວິດນະ ໃນໝູ່ບ້ານແຫ່ງນີ້ ເພິ່ນເຮັດຂຶ້ນມາຫຼາຍໆຢ່າງ ມຸງໜໍ່ໄມ້ ຂ້າງໜໍ່ໄມ້ຕ່າງໆ. ນີ້ເດ້ ຝັ່ງນີ້ເພິ່ນຕົ້ມນີ້ເດ້ ນີ້ຝັ່ງນີ້ເພິ່ນຕົ້ມ ນີ້ເດ້ ບັດສຸກແລ້ວນີ້ ເພິ່ນຫາກະປົງແລ້ວ ຄວັນຕວດໆຢູ່ນີ້ ເພິ່ນຫາກະປົງແລ້ວ ຄວັນຕວດໆຢູ່. ໜໍ່ໄມ້ບົງ ໜໍ່ໄມ້ໄຜ່ສ່ວນຫຼາຍ ນ້ອຍໆແບບນີ້ໜ້າຈະເປັນໜໍ່ໄມ້ໄຜ່ນ້ອຍ. ເພິ່ນເຮັດນີ້ເນາະ ສາມາດໃຊ້ງານໄດ້. ນີ້ແຫຼະ ເຈົ້າຂອງເຮືອນຫຼັງນີ້ລະ ນ້ອງເພິ່ນນະ ຢູ່ຕາລ່າງນະ. ມຸມນີ້ ຝັ່ງພຸ້ນກໍໜໍ່ໄມ້ໄດ໋ນັ້ນ. ນີ້ໆ ໃນເຮືອນອັນນີ້ນະ ເພິ່ນມຸງໜໍ່ໄມ້ຄືກັນອັນນີ້. ເພິ່ນຂ້າງອັນນີ້ ມຸງຜ້າ ປົກຜ້າໄວ້ຢ້ານຝົນຕົກ. ຢູ່ຝັ່ງນີ້ ອັນນີ້ຄວາຍກິນຫຍ້າ ຍາມແລງໆ. ອັນນີ້ນ້ອງໆເພິ່ນຫຼິ້ນ ວ້າໂທ້ ເພິ່ນຫຼິ້ນບີນະ ໂຕນີ້ນະ. ເອົາມາຫຍັງອີກນີ້? ກະດິງຄວາຍ ກະດິງໃໝ່ໃຫຍ່ເລີຍໂຕນີ້ນະ. ນີ້ເດ້ ນ້ອງໆເພິ່ນຫຼິ້ນທຸກຄົນ ເຂົາຫຼິ້ນບີ ເຂົາເອີ້ນວ່າຫຼິ້ນບີ. ໂອ້ ນ້ອງໆເພິ່ນຫຼິ້ນນະ. ນີ້ ຄິດຮອດຕອນນ້ອຍທຸກຄົນ ສາລີກໍເຄີຍຈັບ ເຄີຍຫຼິ້ນຢູ່ເດ້ ລັກສະນະນີ້ນະ. ຂະນະທີ່ຄວາຍຝັ່ງນີ້ກິນຫຍ້າຢູ່. ເຝົ້າກາງດິນໂຕນີ້ກໍມັນຕິດ ເລີ່ມເຂົ້າ ເລີ່ມເຂົ້າ. ມຸມນີ້ຂອງໝູ່ບ້ານນີ້ ໂອ້ ສວຍງາມເລີຍ. ກົກຄາມ ຕົ້ນໄມ້ ສາຍໄຟຟ້າ ສວຍງາມເລີຍພີ່ນ້ອງບັດນີ້. ນ້ອງເພິ່ນເຮັດອັນນັ້ນ ທຸກຄົນເດີ. ມຸມນີ້ ເພິ່ນເຮັດວຽກຂອງເພິ່ນໃນຍາມແລງໆນີ້ນະ. ເຮັດນີ້ກໍຄວາຍກິນຫຍ້ານີ້ ຄວາຍໂຕເຖິກເລີຍໂຕນີ້. ເຮືອທາງຫຼັງເປັນເຮືອໂຍມອີກລຳໜຶ່ງ ອາລູມິນຽມນະ ວິຖີຊາວບ້ານ. ຝັ່ງນີ້ກໍເຮືອນອີກຫຼັງໜຶ່ງນະນີ້ນະ ກໍໜໍ່ໄມ້ຄືກັນ ຕາມເບິ່ງ ເພິ່ນຄ້າງໜໍ່ໄມ້ຄືກັນ. ບັນຍາກາດໃນຍາມແລງໆ ທຸກຄົນ ຕອນນີ້ນະ. ນີ້ຄືເລື່ອງລາວໃນໝູ່ບ້ານແຫ່ງນີ້ພີ່ນ້ອງ ທີ່ສາລີເກັບພາບ ແລະ ຖ່າຍທຳ ແລະ ເລົ່າໃຫ້ FC ໄດ້ເຂົ້າໃຈ ໄດ້ເຫັນມຸມມອງແຕ່ລະຈຸດແຕ່ລະບ່ອນທີ່ສາມາດຖ່າຍທຳ ແລະ ເກັບພາບ ເລົ່າໄດ້ເທົ່າທີ່ສາລີເລົ່າໄດ້ ແລະ ຖ່າຍທຳເທົ່າທີ່ເໝາະສົມ ແລະ ຖ່າຍໄດ້ໃນມື້ນີ້ ໃນຄລິບນີ້ທຸກຄົນເນາະ. ນີ້ໝູ່ບ້ານຊົນນະບົດໃນລາວ ໝູ່ບ້ານເກົ່າແກ່ດັ້ງເດີມໃນຈຸດນີ້. ໂອ້ ເຮືອນຊານບ້ານຊ່ອງ ລຽບງ່າຍໄປຕາມຫຍ້າຂຽວແບບນີ້ເລີຍເດ້ນີ້ເດ້. ນີ້ ສັງເກດເຄື່ອງປູກ ຕົ້ນໄມ້ຕົ້ນອັນນັ້ນຂອງຊາວບ້ານ ສວຍງາມເລີຍ. ສາລີເຊື່ອວ່າພາບເຫຼົ່ານີ້ອີກຫຼາຍໆປີນີ້ຈະຄ່ອຍໆຈາງຫາຍໄປ ແລະກະບໍ່ຄ່ອຍເຫັນ. ໂຕນີ້ໝູນີ້ ປໍ ໃຫຍ່ເລີຍໝູໂຕນີ້. ທຸກຄົນເດ້ ນ້ຳໜັກຫຼາຍໂລເດ້ຕາມເບິ່ງນີ້. ເພິ່ນເກືອໂດຍທຳມະຊາດໃນເຂດບ້ານນອກຄອກນານີ້ ໝູໃຫຍ່ເລີຍ. ເອົາ ມາຢູ່ມຸມນີ້ຂອງໝູ່ບ້ານອີກນີ້. ໂອ້ ສວຍງາມເລີຍທຸກຄົນເດ້. ນີ້ ສວຍງາມໃນຍາມແລງໆ ຕອນນີ້ພຸ້ນ ຟອງຝຸ່ນກະເຊເດ້ ອັນນັ້ນເດ້ ຕາຝັ່ງ ຝັ່ງນັ້ນນະ ຝັ່ງນັ້ນເປັນເຊໂລດເດ້. ເອົາ ທຸກຄົນ ບັດນີ້ສາລີເກັບພາບໃນໝູ່ບ້ານແຫ່ງນີ້ເນາະ ກໍຄືບ້ານນາຫົວນ້ຳ. ບ້ານນາຫົວນ້ຳນີ້ເປັນຄັ້ງທີສອງ ຄັ້ງທີສາມ ທີ່ສາລີເຂົ້າມາໃນໝູ່ບ້ານນີ້. ເລື່ອງລາວໃນໝູ່ບ້ານນີ້ກໍຍັງມີອີກຫຼາຍຢ່າງທີ່ຢາກໃຫ້ທ່ານຜູ້ຊົມໄດ້ເຫັນ. ຍັງມີຫຼາຍຢ່າງ ແລະ ຫຼາຍມຸມມອງ ແລະ ຫຼາຍມຸມຂອງໝູ່ບ້ານພ້ອມ. ເກັບພາບນີ້ ຖາມວ່າໝົດ ມັນກະໝົດຢູ່ ແຕ່ວ່າເລື່ອງລາວຕົ້ນຕໍກະຍັງມີອີກຫຼາຍຢ່າງ ດຽວຊິເກັບພາບມື້ໜ້າ ຫຼື ຄລິບໜ້າ. ແຕ່ວ່າຄລິບນີ້ນີ້ ຊ່ວງທ້າຍຄລິບເອົາປະມານນີ້ກ່ອນພີ່ນ້ອງ. ສາລີຊິເດີນທາງອີກໜຶ່ງໝູ່ບ້ານນີ້ນະ ນີ້ໆ ທາງນີ້ນະ ສູ່ໝູ່ສາລີຍ່າງກ່ອນ ຊິມຸ່ງໜ້າໄປທາງນັ້ນອີກໜຶ່ງໝູ່ບ້ານ ກໍຄືບ້ານແກ້ງຂະແມະ. ຫ່າງຈາກບ້ານນາຫົວນ້ຳນີ້ໜ້າຈະເກືອບ 2 ກິໂລນີ້ລະ ປະມານນີ້ແຫຼະພີ່ນ້ອງ. ດຽວຕັດພາບຢູ່ພຸ້ນອີກຄລິບໜຶ່ງ ຄລິບນີ້ເອົາປະມານນີ້ທຸກຄົນ. ຂອບຄຸນຫຼາຍໆ ໄວ້ເຈີກັນໃໝ່ຄລິບທີສອງພຸ້ນລະ ຕິດຕາມຕໍ່ໄປພີ່ນ້ອງ. ຊິຊົມໝູ່ບ້ານໜອງແອພ້ອມ ດຽວໄປລຸ້ນຊາວບ້ານປ່າຫ້າຫຼັງ ໝູ່ບ້ານຫ້າຫຼັງອີກຈຸດໜຶ່ງ. ຄລິບນີ້ຂອບຄຸນຫຼາຍໆ ເຈີກັນໃໝ່. ຢູ່ດີມີແຮງໝົດສູ່ຜູ້ສູ່ຄົນ ຂອບໃຈຫຼາຍໆ.